ສະບາຍດີ Happy Father Day. ເປັນໃດພີ່ນ້ອງເຮົາ ສະບາຍດີເນຍ? ຂອບຄຸນທຸກໆທ່ານເນາະ ຜູ້ທີ່ເປັນພໍ່. ຂອບຄຸນພະເຈົ້າເນາະ ທີ່ເຮົາມີພະເຈົ້າເປັນພະບິດາທີ່ຍິ່ງໃຫຍ່ ເປັນພະບິດາຜູ້ທີ່ຮັກເຮົາ ແລະ ຫ່ວງເຮົາຕະຫຼອດເວລາເນາະ. ເຮົາຂອບຄຸນໃນສິ່ງເຫຼົ່ານີ້ ພີ່ນ້ອງ. ເຮົາຜູ້ເປັນພໍ່ມື້ນີ້ ຂ້ານ້ອຍເອງກໍເປັນພໍ່ຄືກັນເນາະ ກໍຢາກເຊີນຊວນພີ່ນ້ອງທຸກຄົນທີ່ນັ່ງຢູ່ທີ່ນີ້ ແລະ ຢູ່ທີ່ບ້ານກໍດີ. ມື້ນີ້ເຮົາເປີດໂຟນເບິ່ງເນາະ ຖ້າເຫັນລູກສົ່ງຂໍ້ຄວາມວ່າ Happy Father Day ເນາະ ກໍໃຫ້ພີ່ນ້ອງໄດ້ໃຊ້ຄຳອວຍພອນທີ່ມາຈາກພະເຈົ້ານັ້ນ ໄດ້ອວຍພອນລູກໆ ໃຫ້ເປັນພອນໃຫ້ກັບເຂົາເຈົ້າເນາະ. ຄັນມີຄວາມໃຈຮ້າຍ ຫຼື ມີຫຍັງກໍຢ່າ ໃຫ້ອົດໄວ້ມື້ນີ້ເນາະ ໃຫ້ເອົາໄວ້ສາກ່ອນ ແລ້ວກໍໃຫ້ມັນຜ່ານໄປ ໃຫ້ໄດ້ອວຍພອນກັບລູກໆ ເພາະວ່າເຮົາໄດ້ຮັບພອນຈາກພະເຈົ້າ ແລະ ພະເຈົ້າກໍຢາກໃຫ້ເຮົາອວຍພອນກັບຄົນອື່ນ ເພາະຄຳເວົ້າທີ່ອອກຈາກປາກເຮົາຜູ້ເປັນພໍ່ນັ້ນ ມັນສັກສິດເນາະ ມັນສັກສິດ ມັນເປັນພອນໃຫ້ກັບລູກໆ ທີ່ຈະຊ່ວຍໃຫ້ລູກຂອງພວກເຮົາຈະເລີນຂຶ້ນເນາະ. ເອົາ ເຮົາຂອບຄຸນພະເຈົ້າສຳລັບສິ່ງເຫຼົ່ານີ້. ເຮົາລຸກຂຶ້ນມາຫາບົດຮຽນຂອງເຮົາໃນການເທດສະໜາຂອງພວກເຮົາເນາະ. ກ່ອນທີ່ພວກເຮົາຈະໄດ້ຍິນໄດ້ຟັງຄຳເທດສະໜາ ກໍໃຫ້ເຮົາໄດ້ອະທິຖານໜ້ອຍໜຶ່ງກ່ອນເນາະ. ສາທຸການແດ່ອົງພະບິດາເຈົ້າ, ຂອບເດດພະຄຸນພະອົງເຈົ້າສຳລັບວັນເວລາທີ່ພະອົງໄດ້ຊົງເອີ້ນໝູ່ຂ້ານ້ອຍໄດ້ເຂົ້າມາໃນສະຖານທີ່ນີ້ ຄື The New Beginning Laotian Baptist Church ແຫ່ງນີ້. ພະບິດາເຈົ້າຂາ, ໃນໂອກາດຕໍ່ໄປນີ້ ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະວັດຈະນະຂອງພະອົງເຈົ້າ. ກໍຂໍໃຫ້ໝູ່ຂ້ານ້ອຍໄດ້ຮັບສິ່ງເຫຼົ່ານີ້ເປັນພອນເຂົ້າໄປສູ່ຊີວິດຈິດໃຈ. ສະນັ້ນ ໝູ່ຂ້ານ້ອຍຈຶ່ງຕັ້ງໃຈ ຕັ້ງຈິດໃຈອະທິຖານຕໍ່ພະອົງເຈົ້າ. ຂໍພະອົງຊົງໂຜດເມດຕາໝູ່ຂ້ານ້ອຍ, ປະທານສະຕິປັນຍາອັນມາຈາກພະອົງເຈົ້ານັ້ນໃຫ້ກັບໝູ່ຂ້ານ້ອຍ, ເພື່ອວ່າເມື່ອເວລາທີ່ໝູ່ຂ້ານ້ອຍໄດ້ນັ່ງຟັງຖ້ອຍພະຄຳຢູ່ນີ້, ໝູ່ຂ້ານ້ອຍຈະໄດ້ໃຊ້ສະຕິປັນຍາອັນນີ້ເຂົ້າໃນການໄດ້ຍິນໄດ້ຟັງ ແລະ ພິນິດພິຈາລະນາຕຶກຕອງເຖິງຖ້ອຍພະຄຳຂອງພະອົງ, ເພື່ອຈະນຳໄປປະກອບໃຊ້ໃຫ້ຊີວິດຂອງໝູ່ຂ້ານ້ອຍໄດ້ເກີດຜົນດີ ແລະ ໃຫ້ພະປະສົງຂອງພະອົງນັ້ນສຳເລັດໃນຕົວຂອງໝູ່ຂ້ານ້ອຍທຸກຢ່າງ ກ່ອນທີ່ໝູ່ຂ້ານ້ອຍຈະອອກຈາກໂລກນີ້. ພະບິດາເຈົ້າ, ສຳລັບໂຕຂອງຂ້ານ້ອຍເອງ ຜູ້ທີ່ຈະກ່າວກໍເຊັ່ນດຽວກັນ. ຂ້ານ້ອຍອ້ອນວອນຕໍ່ພະອົງເຈົ້າ, ຂໍພະອົງຊົງໂຜດປະທານອົງພະວິນຍານບໍລິສຸດສວມທັບຢູ່ໃນຊີວິດຈິດໃຈຂອງຂ້ານ້ອຍໃນຊົ່ວໂມງນີ້ ແລະ ຊ່ວຍ ແລະ ໃຫ້ສະຕິປັນຍາກັບຂ້ານ້ອຍ ເພື່ອຂ້ານ້ອຍຈະໄດ້ມີສະຕິປັນຍາໃນການຊີ້ແຈງອະທິບາຍທຸກຖ້ອຍພະຄຳຂອງພະອົງເຈົ້າ ໃຫ້ພີ່ນ້ອງຂອງໝູ່ຂ້ານ້ອຍໄດ້ເຂົ້າໃຈເຖິງແກ່ນແທ້ ແລະ ຈຸດໝາຍທີ່ພະອົງຊົງຕ້ອງການຢາກຈະເປີດເຜີຍໃຫ້ໝູ່ຂ້ານ້ອຍໄດ້ຍິນໄດ້ຟັງໃນວັນນີ້. ສະນັ້ນ ຂ້ານ້ອຍເອງຈຶ່ງອ້ອນວອນອະທິຖານຕໍ່ພະອົງເຈົ້າ ໃນຄວາມເຊື່ອໂດຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າເນາະ. ພີ່ນ້ອງທີ່ຮັກ, ເຮົາ ອາຈານບຸນມາໃຫ້ອັນນັ້ນນະ ໃຫ້ພີ່ນ້ອງຢູ່ຄຣິສຕະຈັກຂອງອາຈານອະທິຖານເພື່ອ ພີ່ນ້ອງທີ່ຮັກ, ເຮົາໄດ້ຟັງຄຳເທດສະໜາມາຫຼາຍ ສອງສາມອາທິດລຽນໆກັນ ແລະ ມາຮອດທິດບາງຢ່າງນີ້ ພວກເຮົາກໍໄດ້ເຫັນສິ່ງໜຶ່ງອີກທີ່ພະເຢຊູຄຣິດບອກໃຫ້ເຮົາເຮັດ ທີ່ເຮົາມອງເຫັນເຖິງວ່າ ໃຫ້ເຫັນເຖິງຄວາມເປັນພິເສດຂອງບຸກຄົນໃດຄົນໜຶ່ງ ທີ່ເຮົາຈະດຶງດູດເຂົາເຈົ້າໃຫ້ເຂົ້າມາເຖິງອົງພະຜູ້ເປັນເຈົ້າຂອງພວກເຮົາ. ແຕ່ໃນທິດນີ້ ຄຳເທດສະໜາຂອງຂ້ານ້ອຍກໍຢາກຈະ ວັນນີ້ກໍເປັນວັນພໍ່ ກໍເລີຍຢາກໃຫ້ພວກເຮົາໄດ້ສະແດງຄວາມຮັກເນາະ. ຄຳເທດສະໜາໃນວັນນີ້ ເພາະວ່າການສະແດງຄວາມຮັກ ເຮົາຈະສະແດງອອກແນວໃດ? ພີ່ນ້ອງ, ຄຳເທດສະໜາວັນນີ້ເນາະ ເປັນຄຳເທດສະໜາທີ່ທ້າທາຍທັງຂ້ານ້ອຍ ແລະ ກັບພີ່ນ້ອງທຸກໆຄົນເນາະ ວ່າໃຫ້ເຮົາຮັກພະເຈົ້າ ແລະ ຮັກຄົນອື່ນ ແລະ ເຮັດໃຫ້ມັນດີ. ແລະ ພວກເຮົາຈະເຮັດແນວໃດທີ່ເຮົາຈະເຮັດໄດ້? ພີ່ນ້ອງ, ກຳລັງທັງໝົດ ບໍ່ແມ່ນດ້ວຍຕົວເຮົາເອງ, ແຕ່ກຳລັງທັງໝົດທີ່ເຮົາສາມາດຈະເຮັດໄດ້ ນັ້ນແມ່ນມາຈາກອົງພະຜູ້ເປັນເຈົ້າ. ໂດຍພະເຈົ້າ ເຮົາສາມາດເຮັດໄດ້ທຸກຢ່າງ. ສະນັ້ນ ໃຫ້ເຮົາໄດ້ອະທິຖານຕໍ່ພະເຈົ້າໃນການເຮັດການກະທຳຂອງພວກເຮົາ ເພື່ອວ່າເຮົາຈະໄດ້ເຮັດໃຫ້ມັນປະສົບຜົນສຳເລັດ. ສະນັ້ນ ໃນວັນນີ້ ຖ້າເຮົາຈະຮັກພະເຈົ້າຢ່າງແທ້ຈິງ, ຄວາມຮັກຂອງພວກເຮົາ, ຄວາມຮັກຕໍ່ພະອົງນັ້ນ ທີ່ລົ້ນເຫຼືອນັ້ນ ແລະ ມີຄວາມສຳພັນກັບພະອົງນັ້ນ, ເຮົາຈະເຮັດຈັ່ງໃດ? ໃຫ້ເຮົາມາເບິ່ງບົດຮຽນໜຶ່ງ. ບົດຮຽນນີ້ຫຼາຍຄັ້ງທີ່ເຮົາໄດ້ຮຽນ, ທີ່ເຮົາໄດ້ສຶກສານຳກັນ, ຄືຄຳອຸປະມາຂອງພະເຢຊູຄຣິດກ່ຽວກັບບັນດາຊາວສະມາເຣຍທີ່ໃຈດີເນາະ. ໂຕນີ້ມັນຊີ້ໃຫ້ເຮົາເຫັນຢ່າງຊັດເຈນເລີຍວ່າ ທັງໂຕຂອງເຮົາເອງ ແລະ ບໍລິບົດຕ່າງໆທີ່ມັນເກີດຂຶ້ນເນາະ. ສະນັ້ນ ເຮົາມາຮ່ວມ ມາສຶກສາລອງເບິ່ງເນາະ ເພື່ອວ່າພິສູດໃຫ້ເຫັນວ່າເຮົາກຳລັງເປັນບຸກຄົນທີ່ພະເຈົ້າເອີ້ນໃຫ້ເຮົາເຮັດສິ່ງນີ້ບໍ່? ເພາະວ່າພວກເຮົາກໍຮູ້ວ່າພະເຈົ້າເອີ້ນເຮົາມາເພື່ອຮັກພະອົງ ແລະ ກໍຮັກຄົນອື່ນ, ຊ່ວຍເຫຼືອຄົນອື່ນ, ດຶງດູດເອົາຄົນອື່ນໃຫ້ເຂົ້າມາເຖິງພະອົງເຈົ້າເນາະ. ຂໍເຊີນຊວນພີ່ນ້ອງເປີດພະຄຳພີ ພີ່ນ້ອງໄປຢູ່ໃນລູກາບົດທີ 10 ຂໍ້ທີ 25. ເຮົາຈະຮຽນໄປ ຈະເບິ່ງໄປໝົດບົດເລີຍ ຈົນຮອດຂໍ້ທີ 37 ເນາະ. ແຕ່ວ່າຄັ້ງແລກນີ້ເຮົາຈະຕ້ອງເບິ່ງໃນອັນນ່າ ຂໍ້ທີ 25 ຫາ 28 ກ່ອນເນາະ. ຖ້າພີ່ນ້ອງມີຄຳພີເປີດໄປລຽບຮ້ອຍແລ້ວ ຂ້ານ້ອຍຈະເປັນຄົນອ່ານ ແລະ ພີ່ນ້ອງຕິດຕາມໄປເນາະ. ລູກາ 10:25 ຫາ 28 ໄດ້ເວົ້າດັ່ງນີ້ ແລະ ເບິ່ງແນ່ ມີທຳບັນດິດຄົນໜຶ່ງຢືນຂຶ້ນທົດລອງພະອົງ, ທູນຖາມວ່າ ອາຈານເອີຍ, ຂ້ານ້ອຍຈະຕ້ອງເຮັດແນວໃດຈຶ່ງຈະໄດ້ຊີວິດອັນຕະຫຼອດໄປເປັນນິດ? ພະອົງຊົງຕອບວ່າ ໃນພະບັນຍັດມີຄຳຂຽນໄວ້ວ່າຢ່າງໃດ? ທ່ານໄດ້ອ່ານເຂົ້າໃຈຢ່າງໃດ? ເພິ່ນທູນຕອບວ່າ, ທຳບັນດິດຄົນນັ້ນໄດ້ຕອບວ່າ, ຈົ່ງຮັກອົງພະຜູ້ເປັນເຈົ້າ, ຜູ້ເປັນພະເຈົ້າຂອງເຈົ້າດ້ວຍສຸດໃຈ, ດ້ວຍສຸດຈິດ, ດ້ວຍສຸດກຳລັງ ແລະ ດ້ວຍສຸດຄວາມຄິດຂອງເຈົ້າ, ແລະ ຈົ່ງຮັກເພື່ອນບ້ານເໝືອນຮັກຕົນເອງ. ພະອົງຊົງຕອບເພິ່ນວ່າ, ທ່ານຕອບຖືກແລ້ວ, ຕໍ່ໄປຈົ່ງເຮັດຢ່າງນັ້ນ, ແລ້ວທ່ານຈະໄດ້ຊີວິດ. ເອເມນ. ພີ່ນ້ອງ, ໃນບໍລິບົດນີ້ ເພິ່ນບອກວ່າ ມີນັກທຳບັນດິດຄົນໜຶ່ງໄດ້ມາຫາພະເຢຊູຄຣິດ, ພະເຢຊູຄຣິດ ເພື່ອທົດສອບພະເຢຊູຄຣິດ. ນັກທຳບັນດິດຄົນນີ້ເປັນຄົນທີ່ເຂົ້າໃຈພະບັນຍັດຂອງໂມເຊໄດ້ດີ, ແຕ່ໃນຄວາມຄິດຂອງລາວຢາກທົດສອບພະເຢຊູຄຣິດ ທີ່ຢາກຈະຮູ້ວ່າພະເຢຊູຄຣິດຈະຕອບແນວໃດກ່ຽວກັບບັນດາເລື່ອງຊີວິດນິລັນນີ້, ເພາະລາວເອງກໍອາດຈະມີຄວາມຄິດວ່າຍັງຈະຕ້ອງເຮັດບາງສິ່ງບາງຢ່າງເປັນພິເສດ ເພື່ອຈະໄດ້ຮັບຊີວິດອັນຕະຫຼອດໄປເປັນນິດ. ແປກເນາະ, ນັກທຳທີ່ຮັກສາກົດບັນຍັດ, ທີ່ປະຕິບັດຕາມກົດບັນຍັດຂອງພະເຈົ້າ, ແຕ່ກໍຍັງກົວຢູ່, ຢ້ານໄປບໍ່ເຖິງ. ຄຳຖາມຂອງນັກທຳບັນດິດນີ້ຊີ້ໃຫ້ເຫັນວ່າ ລາວມີກຳນົດວາລະກຳນົດການຂອງລາວ, ຄືລາວຮູ້ວ່າມື້ໜຶ່ງອາຍຸໄຂມັນຈະຕ້ອງຈົບລົງ ແລະ ການຈະໄປ ຈະມີຊີວິດນິລັນທາງຝ່າຍຈິດວິນຍານນີ້ ມັນຈະຕ້ອງມີ, ມັນຈະຕ້ອງເກີດຂຶ້ນແນ່ນອນ. ຂອບຄຸນພະເຢຊູຄຣິດທີ່ເຮົາເຫັນຢູ່ໃນນີ້. ແທນທີ່ພະເຢຊູຄຣິດຈະປະຕິເສດທີ່ຈະຕອບຄຳຖາມຂອງລາວ, ແຕ່ພະເຢຊູຄຣິດໄດ້ຕອບຄຳຖາມນີ້ເພື່ອສອນ ຄວາມສຳຄັນກ່ຽວກັບຄວາມຮັກຂອງພະເຈົ້າ ແລະ ຮັກຄົນອື່ນກັບລາວ. ໃນຄຳຖາມຂອງລາວວ່າ ອາຈານເອີຍ ຂ້ານ້ອຍຈະເຮັດແນວໃດຈຶ່ງຈະໄດ້ຊີວິດອັນຕະຫຼອດໄປເປັນນິດ? ພີ່ນ້ອງທີ່ຮັກ, ເຮົາຮູ້ວ່າຫຼາຍຄົນທີ່ບໍ່ເປັນຄຣິສຕຽນ ກໍມີຄວາມປາດຖະໜາຢາກໄດ້ຊີວິດອັນຕະຫຼອດໄປເປັນນິດ. ບັດເວລາທີ່ວ່າຈົບອາຍຸໄຂລົງແລ້ວ ຢາກໄປຢູ່ບ່ອນທີ່ດີເທິງສຸກ ແມ່ນບໍ່? ພີ່ນ້ອງ, ເມື່ອພວກເຮົາໄດ້ອ່ານ ແລະ ຮູ້ວ່າຄຳຖາມທີ່ດັ່ງກ່າວນີ້ວ່າ ມັນເປັນການທົດສອບພະເຢຊູຄຣິດ. ເວົ້າອີກຢ່າງໜຶ່ງ, ນັກທຳຄົນນີ້ ລາວຮູ້ວ່າວາລະກຳນົດໝາຍມັນມີແນ່ນອນ. ແລະ ເຮົາກໍເຫັນໃນຄຳຖາມຂອງລາວວ່າ ນັກທຳຄົນນີ້ມາເພື່ອຢາກຈະໂຕ້ແຍ້ງວ່າພະເຢຊູຄຣິດຊິສອນແບບໃດ. ແຕ່ຂອບຄຸນພະເຢຊູຄຣິດ, ເຮົາເຫັນພະເຢຊູຄຣິດຕອບຄຳຖາມລາວໂດຍຕອບຄຳຖາມຂອງລາວໂດຍໃຊ້ຄຳຖາມທີ່ນັກທຳບັນດິດນັ້ນໄດ້ຮຽນຮູ້, ໄດ້ເຂົ້າໃຈ, ໄດ້ປະຕິບັດ, ໄດ້ຖາມວ່າແນວໃດ? ໃນພະບັນຍັດມີຄຳຂຽນໄວ້ວ່າຢ່າງໃດ? ເຈົ້າອ່ານແລ້ວ ເຈົ້າເຂົ້າໃຈແນວໃດ? ເມື່ອເຮົາເຫັນລາວອ່ານ, ເມື່ອເຮົາເຫັນລາວຕອບຄຳຖາມນັ້ນ, ເຮົາກໍເຫັນເປັນທີ່ຊັດເຈນ, ເຮົາເຫັນໃນອັນນ່າ ເປັນຄຳຖາມທີ່ລາວອ້າງອີງເຖິງຢູ່ໃນພະຄຳພີ, ຢູ່ໃນບົດບັນຍັດ 2 ຂໍ້ທີ 6, ບົດທີ 6 ຂໍ້ທີ 4 ຫາຂໍ້ທີ 5 ແລະ ກໍມີບາງສ່ວນຈາກພະຄຳພີລະບຽບເລວີ ບົດທີ 19 ຫາ 18. ຂໍ້ພະຄຳພີເຫຼົ່ານີ້ ພວກຢິວໄດ້ທ່ອງຂຶ້ນໃຈ, ໄດ້ທ່ອງຂຶ້ນໃຈ. ຮັກພະເຈົ້າດ້ວຍສຸດຈິດສຸດໃຈ, ຮັກເພື່ອນບ້ານເໝືອນຮັກຕົນເອງ. ເປັນຫຍັງຂໍ້ພະຄຳພີໂຕທີ່ຂອງລະບຽບເລວີບອກໃຫ້ເຫັນເຖິງຫຍັງ? ຮຽກຮ້ອງໃຫ້ໄພ່ພົນຂອງພະເຈົ້າ ຄືຊາວອິດສະຣາແອນ ແລະ ກໍພວກເຮົາໃນເວລານີ້ຄືກັນ. ໃຫ້ເຮັດຫຍັງ? ໃຫ້ຮັກເພື່ອນບ້ານຂອງຕົນເອງ. ພະເຢຊູຄຣິດຈຶ່ງຕອບລາວວ່າ ເມື່ອລາວຕອບຄຳຖາມໃນຄຳວ່າຂໍ້ບັນຍັດນັ້ນ ລາວໄດ້ເວົ້າຖືກຕ້ອງແລ້ວ. ພະບັນຍັດໄດ້ຂຽນໄວ້ວ່າ ໃຫ້ຮັກພະເຈົ້າດ້ວຍສຸດຈິດສຸດໃຈ, ສຸດກຳລັງ, ສຸດຄວາມຄິດ. ມີແຕ່ແນວສຸດໆ ແນວສຸດຍອດໝົດເລີຍ ແມ່ນບໍ່? ແລະ ຮັກເພື່ອນບ້ານເໝືອນຮັກຕົນເອງ. ເມື່ອລາວຕອບແລ້ວ ພະເຢຊູຄຣິດຍັງບອກລາວອີກວ່າ ທ່ານຕອບຖືກແລ້ວ. ໂຕນີ້ທີ່ສຳຄັນທີ່ສຸດ ພີ່ນ້ອງ. ຕໍ່ໄປຈົ່ງເຮັດຢ່າງນັ້ນ ແລ້ວທ່ານຈະໄດ້ຊີວິດ. ເຮົາຂອບຄຸນພະເຈົ້າທີ່ອັນນັ້ນ ພະເຢຊູຄຣິດທີ່ໄດ້ບອກກັບພວກເຮົາເນາະ, ບໍ່ໄດ້ບອກວ່າໃຫ້ເຮົາໄປເຮັດໃນສິ່ງອື່ນ. ບໍ່ໄດ້ບອກໄປວ່າ ເຈົ້າຕ້ອງຫັກດອກໄມ້ ຫາດອກໄມ້ ອັນນັ້ນອັນນີ້ ທູບທຽນມາເດີ ມາວາງໃສ່ຂັນໃຫ້ເຮົາ. ບໍ່ເນາະ, ແຕ່ບອກໃຫ້ເຮັດສິ່ງທີ່ງ່າຍໆ ແລ້ວເຮົາຈະໄດ້ຊີວິດ. ພີ່ນ້ອງທີ່ຮັກ, ພວກເຮົາອາດຈະສົງໄສວ່າ ເປັນຫຍັງພະເຢຊູຄຣິດຈຶ່ງບໍ່ບອກລາວຕົງໆເລີຍ? ເຮົາກໍໄດ້ຮູ້ຢູ່ແລ້ວວ່າ ພະເຢຊູຄຣິດເຂົ້າມາໃນໂລກນີ້ເພື່ອພວກເຮົາ. ເປັນຫຍັງພະອົງບໍ່ບອກວ່າ ຊີວິດນິລັນດອນນີ້ກໍຢູ່ນຳເຮົານີ້ແຫຼະ, ຖ້າເຈົ້າເຊື່ອຟັງເຮົາ, ເຈົ້າເຮັດຕາມທີ່ຖ້ອຍຄຳ, ທຸກຖ້ອຍຄຳທີ່ເຮົາບອກໃຫ້ເຈົ້າເຮັດນີ້ ຄືຖ້າຮັກເພື່ອນບ້ານເໝືອນຮັກຕົນເອງ, ໃຫ້ເຈົ້າໄປຮັກເຂົາເຈົ້າ, ໃຫ້ເຂົາເຈົ້າໄປອັນນີ້ ສິ່ງເຫຼົ່ານີ້. ເຈົ້າກໍໄດ້ຊີວິດແລ້ວ ຖ້າເຈົ້າເຊື່ອເຮົາ. ເປັນຫຍັງພະເຢຊູຄຣິດຈຶ່ງບໍ່ຕອບແບບນັ້ນ ເມື່ອລາວຖາມເຖິງເລື່ອງກ່ຽວກັບຊີວິດນິລັນ? ພີ່ນ້ອງທີ່ຮັກ, ແຕ່ຖ້າພວກເຮົາເຂົ້າໃຈໃນຄວາມຄິດທີ່ຢູ່ເບື້ອງຫຼັງ, ຢູ່ຂ້າງຫຼັງຂອງຄຳວ່າ ຮັກພະເຈົ້າດ້ວຍສຸດໃຈ ແລະ ດ້ວຍສຸດຈິດ, ດ້ວຍສຸດກຳລັງ ແລະ ດ້ວຍສຸດຄວາມຄິດຂອງເຈົ້າແລ້ວ, ພວກເຮົາຈະເຂົ້າໃຈຈຸດໝາຍປາຍທາງທີ່ຖືກຕ້ອງຂອງພະຄຳພີຂອງພະເຈົ້າ. ເຮົາເຫັນພະເຢຊູຄຣິດຮັກພະເຈົ້າດ້ວຍສຸດ, ດ້ວຍທຸກສິ່ງ, ດ້ວຍທຸກສິ່ງທີ່ພວກເຮົາຄິດວ່າເຮົາຟັງພະເຢຊູຄຣິດ. ພວກເຮົາເຫັນການທຳງານຂອງພະອົງ, ພວກເຮົາຍອມຈຳນົນຕໍ່ພະອົງດ້ວຍຄວາມຈົງຮັກພັກດີ. ສິ່ງທີ່ພວກເຮົາມອງຂ້າມໃນບາງຄັ້ງ ແມ່ນພວກເຮົາເບິ່ງພະອົງວ່າເໝືອນກັບວ່າພະອົງນັ້ນເປັນມະນຸດຄົນໜຶ່ງທີ່ໄປທີ່ໄມ້ກາງແຂນ ແລະ ສິ້ນພະຊົນຢູ່ທີ່ນັ້ນ, ຕາຍເທິງທ້າຍໄມ້ກາງແຂນແທນພວກເຮົາ ແລະ ເອົາຊະນະກັບຄວາມຕາຍ, ຟື້ນຄືນຊີວິດໃນວັນຖ້ວນສາມ. ພວກເຮົາຮັກພະເຈົ້າເໝືອນພວກເຮົາຮັກພະເຢຊູຄຣິດ ແລະ ການມີສາຍສຳພັນກັບພະອົງນັ້ນ ມັນເປັນຂອງຂວັນທີ່ລ້ຳຄ່າໃຫ້ກັບຊີວິດນິລັນຂອງພວກເຮົາ. ພີ່ນ້ອງທີ່ຮັກ, ໃນຂະນະທີ່ພວກເຮົາເບິ່ງຄຳຕອບຂອງນັກທຳບັນດິດ, ສິ່ງສຳຄັນຂອງຄຳຕອບແມ່ນ ລາວບອກຈັ່ງໃດ? ລາວເລີ່ມຕົ້ນຂຶ້ນດ້ວຍວ່າ ການຮັກພະເຈົ້າ. ຢາກຈະບອກພີ່ນ້ອງແນວນີ້, ການຮັກພະເຈົ້າແມ່ນພື້ນຖານສຳຄັນສຳລັບທຸກສິ່ງ, ສຳລັບທຸກສິ່ງທາງຝ່າຍຈິດວິນຍານຂອງພວກເຮົາ, ເຊິ່ງລວມເຖິງການດຳລົງຊີວິດຂອງຄຣິສຕຽນ. ຖ້າເຮົາຮັກພະເຢຊູຄຣິດ, ເຮົາຮັກພະເຢຊູຄຣິດ, ພະເຢຊູຄຣິດເຊື່ອຟັງພະບິດາ, ເຮົາເຮັດຕາມທີ່ພະເຢຊູຄຣິດເຊື່ອຟັງພະບິດາທຸກປະການ, ກໍສະແດງວ່າ ເຮົາຈະຕ້ອງດຳລົງຊີວິດໃຫ້ຖືກຕ້ອງ, ເໝາະສົມ ແລະ ແທດເໝາະກັບຄຳທີ່ເຮົາຮັກ, ທີ່ມັນຈະສະທ້ອນພະລັກສະນະຂອງພະເຈົ້າອອກໃຫ້ເຫັນ. ສະນັ້ນ ການຮັກຄົນອື່ນນັ້ນ ມັນເປັນສ່ວນໜຶ່ງຂອງຊີວິດຂອງຄຣິສຕຽນ. ແລະ ການຈະຮັກຄົນອື່ນໄດ້ ມັນເປັນຫຍັງ? ມັນຈະເລີ່ມຕົ້ນຢູ່ບ່ອນໃດ? ການທີ່ເຮົາຈະຮັກຄົນອື່ນໄດ້ ມັນຈະເລີ່ມຕົ້ນຂຶ້ນດ້ວຍການທີ່ເຮົາມີສາຍສຳພັນກັບພະເຈົ້າກ່ອນ. ເຮົາຕ້ອງມີສາຍສຳພັນກັບພະເຈົ້າກ່ອນ. ມີຫຼາຍເຫດຜົນຂອງການຮັກພະເຈົ້າ. ນີ້ແມ່ນບາງສ່ວນທີ່ພວກເຮົາຢາກໃຫ້ນຳລອງມາ ໃຫ້ນຳມາປະກອບໃຊ້ເບິ່ງວ່າ ໃນຊີວິດຄຣິສຕຽນຂອງພວກເຮົານັ້ນ ມັນແທດເໝາະແມ່ນບໍ່ ແນວໃດ? ໜຶ່ງ ຢູ່ໃນພະຄຳພີ 1 ໂຍຮັນ ບົດທີ 4 ຂໍ້ທີ 19 ພວກເຮົາຮັກພະເຈົ້າ ເພາະພະອົງຊົງຮັກພວກເຮົາກ່ອນ. ຄວາມເຂົ້າໃຈຢ່າງຄົບຖ້ວນກ່ຽວ ພວກເຮົາຢາກເຂົ້າໃຈກ່ຽວກັບຄວາມຮັກ. ພວກເຮົາເມື່ອກ່ອນນັ້ນ ພວກເຮົາຍັງບໍ່ເຂົ້າໃຈກ່ຽວກັບລັກສະນະຄວາມຮັກຂອງພະເຈົ້າ ແມ່ນບໍ່? ຈົນກວ່າພວກເຮົາໄດ້ມາຮູ້ຈັກກັບພະເຈົ້າ. ຄວາມຮັກຂອງພະເຈົ້າເປັນແຮງຈູງໃຈ ດຶງເອົາເຮົາໃຫ້ເຂົ້າມາຫາພະອົງ, ໃຫ້ເຂົ້າມາຫາພະອົງ. ເພາະວ່າ ຊຶ່ງທ່ານທັງຫຼາຍໄດ້ຖືກຊົງໂຜດໃຫ້ພົ້ນນັ້ນກໍຍ້ອນພະຄຸນດ້ວຍທາງຄວາມເຊື່ອ. ສິ່ງເຫຼົ່ານີ້ບໍ່ແມ່ນພວກທ່ານໄດ້ເຮັດເອົາເອງ, ແຕ່ພະເຈົ້າຊົງປະທານໃຫ້. ເຫັນບໍ່? ພວກເຮົາໄດ້ຮັບຊີວິດນິລັນດ້ວຍພະຄຸນຂອງພະເຈົ້າ ທາງຄວາມເຊື່ອຂອງພວກເຮົາ, ດ້ວຍວ່າເຮົາເຊື່ອວ່າພະເຈົ້າຮັກເຮົາ ແລ້ວເຮົາຕອບສະໜອງຕໍ່ຄວາມຮັກຂອງພະເຈົ້າ ຄືເຮົາກັບໄປຮັກພະເຈົ້າຄືນ. ເຮົາຮັກພະເຢຊູຄຣິດ ເພາະພະເຢຊູຄຣິດເສຍສະຫຼະ. ພ ພະກາຍຂອງພະອົງ ເພື່ອໄຖ່ແທນຄວາມຜິດບາບຂອງພວກເຮົາ ເພື່ອບໍ່ໃຫ້ຊີວິດຈິດວິນຍານຂອງພວກເຮົາໃນວັນສຸດທ້າຍນັ້ນຕ້ອງໄປທີ່ບຶງໄຟນະລົກ ແຕ່ໄປໃນແຜ່ນດິນສະຫວັນຂອງພະເຈົ້າ. ເຫັນບໍ່? ນັ້ນຄືຄວາມຮັກທີ່ຍິ່ງໃຫຍ່. ອັນທີສອງ ຄວາມຮັກຂອງພະເຈົ້າແມ່ນການປ່ຽນແປງ. ພວກເຮົາບໍ່ເຂົ້າໃຈຄວາມຮັກຢ່າງເຕັມທີ່ໄດ້ ຈົນກວ່າວ່າພວກເຮົາຈະມີປະສົບການກັບຄວາມຮັກຂອງພະເຈົ້າ ທີ່ພະເຈົ້າຮັກເຮົາ. ຜ່ານທາງຄວາມຮັກຂອງພະອົງ, ພວກເຮົາໄດ້ຮັບແບບຢ່າງໃໝ່ໆສຳລັບຄວາມຮັກ. ຄວາມຮັກຂອງພະອົງກາຍເປັນແບບຢ່າງສຳລັບຄວາມຮັກຂອງພວກເຮົາຕໍ່ຄົນອື່ນ. ພະເຢຊູຄຣິດໄດ້ສະແດງໃຫ້ເຮົາເຫັນເຖິງຄວາມຮັກ. ບໍ່ແມ່ນວ່າພະເຢຊູຄຣິດບໍ່ເຂົ້າໃຈກົດບັນຍັດຂອງພະເຈົ້າ ທີ່ພະເຢຊູຄຣິດທຳງານໃນວັນຊາບາໂຕໃນການຊ່ອຍເຫຼືອຄົນ ປິ່ນປົວຄົນ. ຍ້ອນຫຍັງ? ຍ້ອນພະອົງຊົງຮັກຊົງເມດຕາ ແລະ ຄວາມຮັກນັ້ນມັນເກີນກວ່າສິ່ງເຫຼົ່ານັ້ນ. ພະບັນຍັດມັນເປັນແຕ່ສ່ວນໜຶ່ງທີ່ປົກປ້ອງພວກເຮົາ ເພື່ອບໍ່ໃຫ້ເຮົາໄປຕິດພັນກັບຄວາມບາບ, ແຕ່ພວກເຮົາບໍ່ສາມາດທີ່ຈະມີກຳລັງພໍທີ່ຈະປະຕິບັດມັນໄດ້. ສະນັ້ນ ພະເຢຊູຄຣິດຈຶ່ງເຂົ້າມາເພື່ອພວກເຮົາທີ່ຈະຊ່ວຍພວກເຮົາໃຫ້ພົ້ນຈາກອັນນັ້ນໄດ້. ອັນທີສາມ ເມື່ອພວກເຮົາມາຫາພະເຢຊູຄຣິດ, ພະເຈົ້າປະທານພະວິນຍານບໍລິສຸດຂອງພະອົງໃຫ້ກັບພວກເຮົາ, ຜູ້ທີ່ທຳງານຢູ່ໃນພວກເຮົາ ເພື່ອເຮັດໃຫ້ພວກເຮົາຄ້າຍຄືກັບພະຄຣິດຂຶ້ນເລື້ອຍໆນັ້ນ ແມ່ນໃຜ? ແມ່ນອົງພະວິນຍານບໍລິສຸດ. ນີ້ ສິ່ງນີ້ເປັນທີ່ໜ້າຂອບຄຸນພະເຈົ້າຢ່າງຍິ່ງ. ເມື່ອເຮົາຮູ້ວ່າເຮົາຕ້ອນຮັບເອົາອົງພະເຢຊູຄຣິດແລ້ວ, ພະເຈົ້າປະທານພະວິນຍານຂອງພະອົງໃຫ້ສະຖິດຮ່ວມຢູ່ກັບຈິດວິນຍານຂອງພວກເຮົາ. ເຫັນບໍ່? ສະນັ້ນເພິ່ນຈຶ່ງບອກ ພະວິນຍານບໍລິສຸດນັ້ນຈຶ່ງໄດ້ສ້າງພວກເຮົາໃຫ້ກາຍເປັນຄົນໃໝ່. ຖ້າເຮົາ ພີ່ນ້ອງຢາກເບິ່ງ ຫຼົບໄປເບິ່ງຢູ່ໃນໜັງສື 2 ໂກລິນໂທ ບົດທີ 5 ຂໍ້ທີ 17. ເນາະ ຜູ້ທີ່ເຊື່ອຮັກພະເຈົ້າ. ການຮັກພະອົງໝາຍຄວາມວ່າພວກເຮົາເຊື່ອຟັງພະອົງ, ພວກເຮົາຕິດຕາມພະອົງ ແລະ ພວກເຮົາກາຍເປັນເໝືອນພະອົງ. ພວກເຮົາເປັນເໝືອນພະອົງຫຼາຍທີ່ສຸດເມື່ອພວກເຮົາຮັກຄົນອື່ນ. ຖ້າເຮົາມີຄວາມຮັກຕໍ່ຄົນອື່ນນັ້ນ ເຮົາຈະເຫັນໄດ້ວ່າ ເຮົາຄ້າຍຄືກັບອົງພະເຢຊູຄຣິດຫຼາຍທີ່ສຸດ. ສະນັ້ນ ບໍ່ແປກດອກທີ່ການຄຳເທດສະໜາຂອງພວກເຮົາ, ທີ່ຄຳເທດສະໜາຂອງຂ້ານ້ອຍທີ່ນຳມາຍາມໃດ ທີ່ຈະບໍ່ໃຫ້ຂ້ານ້ອຍໄດ້ເວົ້າເຖິງວ່າ ເຮົາຕ້ອງຮັກ, ເຮົາຕ້ອງເບິ່ງຄົນທີ່ອັນນັ້ນ ທີ່ຢູ່ຂ້າງນອກ ທີ່ເຂົາຍັງບໍ່ຮູ້ຈັກກັບອົງພະເຢຊູຄຣິດ, ຊ່ອຍເຫຼືອເຂົາ, ເພາະເຂົາຍັງບໍ່ຮູ້ຈັກຫົນທາງທີ່ຈະໄປ, ເຂົາຍັງຢູ່ໃນຄວາມມືດມົນ. ແມ່ນ ເຂົາອາດຈະປະຕິເສດເຮົາບາງສິ່ງບາງຢ່າງ, ແຕ່ດ້ວຍຄວາມຮັກຂອງພວກເຮົາທີ່ຜູກພັນຢູ່ກັບເຂົານັ້ນ, ມັນອາດຈະຊ່ວຍປ່ຽນແປງເຂົາໄດ້ໃນວັນໜຶ່ງ. ຮັກຈະຕ້ອງອົດທົນ ແມ່ນບໍ່? ລູກາ ບົດທີ 10 ຂໍ້ທີ 29 ຫາ 32 ໄດ້ເວົ້າດັ່ງນີ້. ແຕ່ຜູ້ນັ້ນປາດຖະໜາທີ່ຈະສະແດງໂຕເປັນຄົນສິນທຳ, ຈຶ່ງທູນພະເຢຊູວ່າ, ແມ່ນໃຜເປັນເພື່ອນບ້ານຂອງຂ້ານ້ອຍ? ພະເຢຊູຊົງຕອບວ່າ, ແຕ່ພະເຢຊູຄຣິດບໍ່ໄດ້ຕອບແບບວ່າຊີ້ໃສ່ຜູ້ນັ້ນຫຼືຜູ້ນີ້. ຂ້ານ້ອຍຂອບຄຸນພະເຢຊູຄຣິດທີ່ພະເຢຊູຄຣິດໃຫ້ສະຕິປັນຍາຂອງພວກເຮົາໃນການທີ່ເວລາທີ່ເຮົາເດີນ, ທີ່ເຮົາພົບພໍ້ກັບຄົນ, ຄວນທີ່ເຮົາຈະຊັກຊວນເຂົາເຈົ້າ, ເຮົາມີທ່າທີ, ມີສະຕິປັນຍາໃນການເກ້ຍກ່ອມເນາະ. ເຮົາຂອບຄຸນ, ເຖິງວ່າມັນບໍ່ໄດ້ຜົນສຳລັບທີ່ນັ້ນ, ແຕ່ວ່າ ມັນໄດ້ຜົນສຳລັບທີ່ວ່າເຮົາສາມາດເຮັດໄດ້. ເຮົາຖືວ່າການນັ້ນ ງານນຳນັ້ນແມ່ນຂອງພະເຈົ້າ ບໍ່ແມ່ນເຮົາເອງເຮັດ. ໃນນີ້ພະເຢຊູຄຣິດຕອບແນວໃດ? ພະເຢຊູຄຣິດຕອບວ່າ ມີຊາຍຄົນໜຶ່ງລົງຈາກກຸງເຢຣູຊາເລັມ ຈະໄປເມືອງເຢຣິໂກ ແລະ ຕົກໃນມືພວກປຸ້ນ. ພວກປຸ້ນນັ້ນໄດ້ແກ້ເອົາເຄື່ອງນຸ່ງຜູ້ນັ້ນໄປ ທັງທຸບຕີ ແລະ ປະຖິ້ມໄວ້ເກືອບຕາຍ. ບັງເອີນມີປະໂລຫິດ ພີ່ນ້ອງ, ບັງເອີນມີປະໂລຫິດ ແລະ ໄດ້ລົງໄປທາງນັ້ນ. ເມື່ອເຫັນຄົນນັ້ນກໍເວັ້ນໄປຟາກອື່ນເສຍ. ມີອີກຄົນໜຶ່ງໃນພວກເລວີກໍເຮັດເໝືອນກັນ. ເມື່ອມາເຖິງບ່ອນນັ້ນກໍເຫັນແລ້ວ ກໍເວັ້ນໄປຟາກອື່ນເສຍ. ພີ່ນ້ອງທີ່ຮັກ, ເຮົາເບິ່ງຕອນຕົ້ນ ການສົນທະນາຂອງພະເຢຊູຄຣິດກັບນັກທຳບັນດິດຕົວນັ້ນ, ເຮົາເບິ່ງຄືວ່າໄປໄດ້ດີ, ໄປໄດ້ດີ, ຈົນກວ່ານັກທຳບັນດິດຄົນນັ້ນໄດ້ສະແດງຕົວເອງວ່າເປັນຄົນສິນທຳ. ເປັນຄົນສິນທຳ. ແຕ່ເຮົາເບິ່ງໃນພະທຳລູກາ, ລູກາໄດ້ໃຫ້ຄວາມເຂົ້າໃຈກ່ຽວກັບແຮງຈູງໃຈຂອງນັກທຳບັນດິດ ໃຫ້ສັງເກດເຫັນວ່າລາວໄດ້ຖາມຄຳຖາມຕໍ່ໄປຂອງລາວຫັ້ນວ່າແມ່ນໃຜ? ແມ່ນໃຜເປັນເພື່ອນບ້ານຂອງລາວ? ລາວກຳລັງຢາກບອກແນວນີ້ວ່າ ຂ້ອຍໃນຖານະເປັນຜູ້ປະຕິບັດກົດບັນຍັດ, ມີຄວາມຊຳນິຊຳນານໃນການຊອກຫາ ແລະ ການນຳໃຊ້ຊ່ອງໂຫວ່ຂອງກົດບັນຍັດ. ແຕ່ວ່າການນຳໃຊ້ຕົວນີ້ແນວໃດ ຂ້ານ້ອຍຍັງບໍ່ສາມາດທີ່ຈະຄົ້ນໄດ້, ແຕ່ວ່າເຫັນເປັນໃນໆ, ເຫັນໄປໃນໆ. ຖ້າເຮົາເວົ້າໄປແລ້ວ ເຮົາອາດຈະເຫັນດອກຈັກໜ້ອຍເນາະ. ຄຳຖາມຂອງລາວບໍ່ພຽງແຕ່ກ່ຽວກັບການໄດ້ຮັບຄວາມຮູ້ເທົ່ານັ້ນ, ແຕ່ມັນເປັນຄວາມພະຍາຍາມທີ່ຈະກຳຈັດຄວາມວ່າເພື່ອນບ້ານນັ້ນ ມັນແມ່ນແນວໃດ ທີ່ເຮັດໃຫ້ທຳບັນດິດຄົນນັ້ນເບິ່ງຄືວ່າໂຕເອງນີ້ເປັນຄົນຊອບທຳ. ພີ່ນ້ອງທີ່ຮັກ, ກ່ອນທີ່ເຮົາຈະລະ ຈະສົນໃຈທຳບັນດິດຄົນນີ້ວ່າເປັນຄົນສັດຊື່, ຮູ້ກົດບັນຍັດ ແລະ ຮູ້ຂໍ້ແກ້ຕົວ, ຮູ້ຈັກທີ່ຈະໃຊ້ທັດສະນະຄະຕິ ແລະ ເຮົາເຫັນທັດສະນະຄະຕິຂອງລາວທີ່ມີຕໍ່ຄົນອື່ນເປັນແນວໃດ. ໃຫ້ພວກເຮົາສຳຫຼວດເບິ່ງ, ສຳຫຼວດເບິ່ງທັດສະນະຄະຕິຂອງພວກເຮົາເອງຕໍ່ຄົນອື່ນ. ບາງຄັ້ງເຮົາຢ້ານໂຕຂອງພວກເຮົາເອງນີ້ເປັນເໝືອນກັບນັກທຳຄົນນີ້, ເປັນເໝືອນກັບຟາຣິຊາຍ. ເມື່ອເຮົາເຫັນຄົນອື່ນທີ່ກຳລັງຂັດສົນ, ທີ່ຕ້ອງການຄວາມຊ່ວຍເຫຼືອ, ບາງຄັ້ງເຮົາອາດຈະເປັນຄືເຂົາເຈົ້າເນາະ. ໃຫ້ເຮົາສຳຫຼວດເບິ່ງພີ່ນ້ອງ, ສຳຫຼວດເບິ່ງຕົວເຮົາເອງເນາະ. ບາງຄັ້ງມັນເປັນຫຍັງຈຶ່ງວ່າຈັ່ງຊັ້ນ? ເຮົາອາດຈະໃຫ້ເຫດຜົນບາງຢ່າງທີ່ເຮົາບໍ່ເຕັມໃຈທີ່ຈະຊ່ວຍເຫຼືອເຂົາເຈົ້າ, ແມ່ນບໍ່? ແຕ່ອັນສິ່ງນີ້ມັນກໍເກີດຂຶ້ນໄດ້ໝົດທຸກຢ່າງ. ບາງຄັ້ງຂ້ານ້ອຍເອງກໍ ມັນກໍອາດຈະເກີດຂຶ້ນ, ມັນອາດເກີດຂຶ້ນ. ບາງຄັ້ງພວກທ່ານກໍອາດຈະຢູ່ໃນເຮືອລຳດຽວກັບຂ້ານ້ອຍກັນ ທີ່ເຮັດສິ່ງນີ້ເນາະ. ແຕ່ຢ່າງໃດກໍຕາມ ໃຫ້ເຮົາອະທິຖານຕໍ່ພະເຈົ້າ, ຂໍພະເຈົ້າຊ່ວຍນຳເຮົາ. ເຮົາຂອບຄຸນພະເຈົ້າທີ່ ເຮົາຂອບຄຸນພະເຢຊູຄຣິດ ທີ່ເຮົາເຫັນພະເຢຊູຄຣິດໃນເວລາທີ່ຕອບຄຳຖາມນີ້. ພະອົງຊົງມີຄວາມຊ່ຽວຊານ, ພະອົງໃຊ້ຄຳອຸປະມາຕົວນີ້ ອະທິບາຍເຖິງຜູ້ທີ່ລາວ ຜູ້ທີ່ເພິ່ນເວົ້າເຖິງວ່າອອກຈາກກຸງເຢຣູຊາເລັມ, ເວົ້າເຖິງການໂຈມຕີ, ການປຸ້ນຈີ້ ຂອງຊາຍຄົນໜຶ່ງທີ່ກຳລັງເດີນໄປເຢຣິໂກນັ້ນ. ເວົ້າແນວໃດ? ເວົ້າວ່າ ມີປະໂລຫິດ ແລະ ພວກເລວີໄດ້ຜ່ານກາຍໄປທາງນັ້ນ, ເຫັນ ແລະ ເວັ້ນ ແລະເວັ້ນໄປ ປະຄົນນັ້ນເກືອບຕາຍ. ບໍ່ມີຜູ້ໃດໃນພວກສອງຄົນນີ້ ບໍ່ມີຜູ້ໃດທີ່ຈະຢຸດຢູ່ ແລະຊ່ອຍເຫຼືອຄົນນັ້ນ. ບາງຄັ້ງພີ່ນ້ອງ ເຫດຜົນຂອງເຂົາເຈົ້າ ຄືເມື່ອເຮົາເບິ່ງໃນພະບັນຍັດ ເມື່ອເຮົາເບິ່ງໃນພະບັນຍັດໂຕໜຶ່ງທີ່ເຮົາເຫັນຢູ່ໃນຫັ້ນ ຖ້າເຂົາເຈົ້າຜູ້ທີ່ເປັນນັກທຳບັນດິດ ຜູ້ທີ່ເປັນນັກທຳບັນດິດ ເປັນຟາຣິຊາຍ ເປັນເລວີກໍຕາມ ຖ້າວ່າເຂົາເຈົ້າໄປແຕະຕ້ອງຄົນທີ່ບໍ່ສະອາດ ຫຼືວ່າຄົນທີ່ລົ້ມຕາຍລົງໄປຫຍັງ ເຂົາຈະຕ້ອງມີມົນທິນ ເປັນມົນທິນທີ່ຈະເຮັດໃຫ້ເຂົາເຈົ້າຕ້ອງໄດ້ອອກໄປຊຳລະໂຕຕ່າງຫາກ ເພື່ອທີ່ຈະສະອາດດີແລ້ວຈຶ່ງໄດ້ຫຼົບຄືນເຂົ້າມາ ຈະຕ້ອງເສຍເວລາໄປ 7 ວັນ ບໍ່ເທົ່າໃດ ເຫັນບໍ່? ນີ້ ທີ່ຂ້ານ້ອຍເວົ້າປະໄວ້ ເໝືອນກັບວ່າມັນເປັນຊ່ອງໂຫວ່ ເໝືອນກັບເປັນຊ່ອງໂຫວ່ທີ່ເຂົາເອງ ທີ່ຈິດໃຈຂອງເຂົາເອງທີ່ບໍ່ມີຄວາມເມດຕາ ແລະ ແຜ່ເມດຕາຫາຄົນອື່ນນະ ເຫັນບໍ່? ແຕ່ເຂົາຊອກຫາຜົນປະໂຫຍດຈາກຄົນອື່ນ. ສິ່ງໃດທີ່ມັນສາມາດເຮັດໃຫ້ຜູ້ທີ່ເຊື່ອເດີນຜ່ານ ຫຼື ບໍ່ສົນໃຈກັບຄົນທີ່ຂັດສົນ? ເຫດຜົນອາດຈະບໍ່ຖືກຕ້ອງ, ແຕ່ມັນເປັນພະລັງ ແລະ ມັນສາມາດມີອິດທິພົນຕໍ່ພວກເຮົາບໍ່ໃຫ້ຊ່ອຍເຫຼືອຄົນອື່ນ. ນີ້ມັນສຳຄັນນະພີ່ນ້ອງ. ຂ້ານ້ອຍຍົກລອງມາສາມຢ່າງ ສາມສີ່ຢ່າງ ສາມຢ່າງ. ເວລາ ເຮົາຫຼາຍຄົນຄິດວ່າເງິນເປັນແຮງຈູງໃຈທີ່ສຳຄັນ, ແຕ່ເມື່ອເຖິງເວລາອັນຈິງໆເຂົ້າມານະ ສຳລັບຄົນເຮົາ ເວລາສຳຄັນກວ່າເງິນຄຳ. ເຮົາເຫັນແນວໃດ? ຫຼາຍຄົນບອກວ່າ ຖ້າເຮົາຕິດຕໍ່ພົວພັນກັບຄົນທີ່ຕ້ອງການຢາກໄດ້ນັ້ນໄດ້ນີ້ ເຂົາບອກວ່າເຂົາບໍ່ມີເວລາ, ຕາຕະລາງເວລາຂອງເຂົາເຈົ້ານັ້ນແໜ້ນເຕັມປຶບຢູ່ໃນນັ້ນ. ເຂົາບໍ່ມີເວລາທີ່ຈະມາຫຍຸ້ງກ່ຽວ, ເຂົາວຸ່ນວາຍຢູ່ກັບສິ່ງອື່ນ. ເຫັນບໍ່? ເວລາເຂົາບໍ່ມີພຽງພໍ. ແລະ ອັນທີສອງຄືຄວາມຢ້ານກົວ. ຖ້າເຮົາຈະເວົ້າວ່າໂລກຂອງເຮົານີ້ມັນບໍ່ເປັນໜ້າຢູ່, ມັນເປັນອັນຕະລາຍ, ການຮັກຄົນອື່ນຂອງພວກເຮົາທີ່ເຮົາພົບມາ ທີ່ເຮົາບໍ່ເຄີຍພົບມາກ່ອນນີ້, ບໍ່ຮູ້ຈັກມາກ່ອນ, ບໍ່ຮູ້ຈັກການປະພຶດການປະຕິບັດຂອງເຂົາ, ແລ້ວເຮົາຈະຮັກເຂົາໄດ້ຈັ່ງໃດ? ຫຼາຍຄົນເຮົາໄດ້ຍິນ, ຫຼາຍຄົນນິຍາມທີ່ເຮົາໄດ້ຍິນ, ທີ່ເຮົາເຫັນຢູ່ໃນໂລກໂຊຊຽວ, ທີ່ໃນໂລກໂຊຊຽວວ່າ ການທຳຄວາມດີສິ້ນສຸດລົງໃນສິ່ງທີ່ບໍ່ດີ. ເຫັນບໍ່? ເຮົາຢ້ານສິ່ງເຫຼົ່ານັ້ນເກີດຂຶ້ນ ຈົນເຮົາບໍ່ກ້າທີ່ຈະເປີດ, ທີ່ຈະໃຫ້ໂອກາດກັບຕົວເອງໄດ້ເຮັດສິ່ງທີ່ດີໆ. ເມື່ອເຮົາພົບຄົນໃດຄົນໜຶ່ງທີ່ເຮົາບໍ່ຮູ້, ເຮົາກໍບໍ່ສາມາດທີ່ຈະສ້າງສາຍສຳພັນກັບເຂົາເຈົ້າ ເພື່ອຈະຢາກຈະຮູ້ຕົວຕົນຂອງເຂົາ. ເຫັນບໍ່? ເຮົາຢ້ານ. ແລະ ອັນທີສາມທີ່ຮ້າຍແຮງທີ່ສຸດ ກໍຄືເຮົາມີຄວາມຮູ້ສຶກວ່າເຂົາຈະຕ້ອງການຫຼາຍຈາກເຮົາ. ການຮັກຄົນອື່ນມັກຈະສະແດງອອກໂດຍການຕອບສະໜອງຄວາມຕ້ອງການຂອງເຂົາເຈົ້າ. ໃນຂະນະທີ່ພວກເຮົາເບິ່ງສັງຄົມ ມັນເຕັມໄປດ້ວຍຄວາມຕ້ອງການການຊ່ວຍເຫຼືອ. ເຮົາເຫັນໃນໂລກໂຊຊຽວ, ເຮົາເຫັນແມ່ນບໍ່? ທີ່ພວກຢູທູບໄດ້ເຮັດ ຈົນເຮົາບໍ່ສາມາດທີ່ຈະໄຈ້ແຍກ ແລະ ໄດ້ວ່າຄົນນີ້ຕ້ອງການຈິງບໍ່ ຫຼື ບໍ່ຕ້ອງການຈິງ ຫຼື ຜູ້ໃດທີ່ຈະຕ້ອງການການຊ່ວຍເຫຼືອ ຫຼື ຜູ້ໃດກຳລັງຊອກຫາຜົນປະໂຫຍດ. ມັນເກີດຂຶ້ນໃຫ້ເຮົາມີຄວາມຮູ້ສຶກຢ້ານກົວ, ເຮັດໃຫ້ຂອບເຂດຂອງການທຳງານຂອງພວກເຮົາ, ຂອງການ ທີ່ເຮົາຈະກ້າວເຂົ້າໄປໃນການສ້າງສາຍສຳພັນໃຫ້ມີຄວາມຮັກຈາກຄົນອື່ນນັ້ນ ມັນຢ້ານກັບສິ່ງເຫຼົ່ານີ້. ເມື່ອມາເຖິງນີ້ ເຮົາເຫັນບໍ່ແມ່ນພີ່ນ້ອງ ຈຸດຜິດພາດທີ່ປິດບັງຄຳຖາມຂອງຄຳຖາມນັກທຳບັນດິດນັ້ນແຫຼະ ມັນປິດບັງຄືວ່າ ລາວຖາມວ່າໃຜນະ ມັນຄືກັບຄຳວ່າ ໃນໂລກນີ້ບໍ່ມີຄົນໃດທີ່ມີຄຸນສົມບັດທີ່ຈະເປັນເພື່ອນບ້ານຂ້ອຍ. ດັ່ງນັ້ນຂ້ອຍຈຶ່ງບໍ່ຮັກຄົນອື່ນ. ອະຄະຕິຂອງນັກທຳຄົນນີ້ ມັນມີອິດທິພົນຕໍ່ຕົວລາວ ທີ່ລາວຈະຮັກຄົນອື່ນບໍ່ໄດ້. ນັ້ນແມ່ນຄວາມຜິດພາດທີ່ຮ້າຍແຮງ. ພະເຢຊູຄຣິດສອນລາວແນວໃດ? ພະເຢຊູຄຣິດສອນວ່າຄວາມຮັກຂອງເຮົາຕໍ່ຄົນອື່ນ ມັນຕ້ອງເກີນໄປກວ່າທີ່ເຮົາຈະຕຳໜິຕິຕຽນ. ຄົນເຮົາສ່ວນຫຼາຍ ເມື່ອເຮົາຈະເວົ້າລົມກັບຄົນອື່ນ ຫຼືວ່າມີສາຍສຳພັນກັບຄົນອື່ນ ເຮົາຈະຕ້ອງເບິ່ງລັກສະນະທ່າທີຂອງເຂົາເຈົ້າຊະກ່ອນວ່າ ມັນຊິເປັນຕາເວົ້ານຳບໍ່? ເຮົາບໍ່ເປີດໂອກາດ. ເຮົາຕຳໜິ ຄັນຄົນຂີ້ນີ້ ຄົນນີ້ຊິນຸ່ງເຄື່ອງມີຖານະ ຄືມີອັນນັ້ນນະ ຄືເປັນຕາທີ່ບໍ່ເປືອງຖົງແດ່ ເຮົາກໍຢາກເວົ້ານຳ ແມ່ນບໍ່? ມັນຢາກເປັນແນວນັ້ນ. ນັ້ນມັນເປັນຄວາມຜິດພາດທີ່ຮ້າຍແຮງ. ຈຶ່ງສະແດງໃຫ້ວ່າ ຄຳອຸປະມາສະແດງໃຫ້ເຫັນຢ່າງຈະແຈ້ງວ່າ ຄວາມຮັກຕໍ່ຄົນອື່ນ ປາສະຈາກຄວາມຄິດເຫັນ ແລະ ມີການອະຄະຕິ ບໍ່ແມ່ນ ຄືຍິ່ງພວກເຮົາຢູ່ໃນສະຫະລັດອາເມລິກາ ເຮົາມີຫຼາຍຊົນຊາດຊົນເຊື້ອ ຈາກຫຼາຍຊົນເຜົ່າ ເຮົາຈະເບິ່ງສີຜິວ ເບິ່ງອີ່ຫຍັງ ມັນບໍ່ເປັນໄປບໍ່ໄດ້ພີ່ນ້ອງເນາະ. ເຮົາຈະຕ້ອງອັນນັ້ນ. ແຕ່ເຖິງຢ່າງໃດກໍຕາມເນາະ ຖ້າມັນເປັນສິ່ງເຫຼົ່ານັ້ນ ມັນຈະຝັງເລິກໃນຊີວິດ ໃນຈິດໃຈຂອງພວກເຮົາ ຖ້າເຮົາເປັນຄົນແບບນັ້ນ. ແຕ່ເຖິງຈັ່ງໃດ ເຮົາຍັງມີຄວາມຫວັງໃນອົງພະຜູ້ເປັນເຈົ້າ. ໃນພະເຈົ້ານັ້ນ ເຮົາເຮັດໄດ້ທຸກຢ່າງ ເພາະພະເຈົ້າເປັນກຳລັງແຮງພວກເຮົາເນາະ. ລູກາ ບົດທີ 10 ຂໍ້ທີ 33 ຫາ 37 ໄດ້ເວົ້າດັ່ງນີ້: ແຕ່ໄທຊາມາເຣຍຄົນໜຶ່ງໄດ້ເດີນທາງມາເຖິງຄົນນັ້ນ, ຄັນເຫັນແລ້ວກໍມີໃຈເມດຕາ, ແລ້ວເຂົ້າໄປເອົາຜ້າພັນບາດ ແລະ ເອົານ້ຳມັນກັບເຫຼົ້າແວງຖອກໃສ່ບາດນັ້ນ, ຈຶ່ງໂຈມຂຶ້ນຂີ່ສັດຂອງຕົນ, ພາໄປເຖິງໂຮງແຮມບ່ອນໜຶ່ງ, ແລ້ວເອົາໃຈໃສ່ບົວລະບັດລາວ. ເຖິງວັນໜ້າມາທ່ານໄດ້ອອກເງິນ 2 ເດນາຣິອົນໃຫ້ເຈົ້າຂອງໂຮງແຮມ ບອກວ່າ, ຈົ່ງເອົາໃຈໃສ່ບົວລະບັດຄົນນີ້ເນີ. ຖ້າທ່ານຈ່າຍເກີນນີ້ໄປເທົ່າໃດ, ເມື່ອເຮົາກັບມາກໍຈະໃຊ້ແທນ, ກໍຈະໃຊ້ໃຫ້. ໃນສາມຄົນນີ້, ຄຳຖາມຂອງພະເຢຊູຄຣິດ, ໃນສາມຄົນນີ້, ທ່ານເຫັນວ່າຄົນໃດເປັນເພື່ອນບ້ານຂອງຄົນທີ່ຕົກໃນມືພວກປຸ້ນນັ້ນ? ທຳບັນດິດຄົນນັ້ນໄດ້ທູນຕອບວ່າ, ຄືຄົນທີ່ໄດ້ສະແດງຄວາມຮັກເມດຕາຕໍ່ຜູ້ນັ້ນແຫຼະ. ແລະ ພະເຢຊູຄຣິດຕອບລາວວ່າແນວໃດ? ທ່ານຈົ່ງໄປເຮັດຢ່າງນັ້ນເໝືອນກັນ. ທ່ານຈົ່ງໄປເຮັດຢ່າງນັ້ນເໝືອນກັນ. ເຮົາຂອບຄຸນພະເຢຊູຄຣິດທີ່ຍົກຕົວຢ່າງທີ່ບໍ່ໜ້າເຊື່ອ ຄືເລື່ອງຊາວສະມາເຣຍຂຶ້ນມາ. ເຮົາເຫັນຊາວສະມາເຣຍໄດ້ເດີນຜ່ານມາ, ໄດ້ເຫັນ, ລາວຢຸດໃຫ້ການຊ່ວຍເຫຼືອ. ພີ່ນ້ອງທີ່ຮັກ, ການເຮັດແບບນີ້ນະ ມັນບໍ່ເປັນເລື່ອງງ່າຍສຳລັບພວກເຮົາໃນທຸກວັນນີ້. ໃນທຸກວັນນີ້ເນາະ, ແລະ ເຮົາກໍເຫັນຢູ່ໃນບໍລິບົດໂຕນີ້ ເປັນຫຍັງພະເຢຊູຄຣິດຍົກໂຕນີ້ຂຶ້ນມາໃຫ້ເຫັນ? ເຮົາເຫັນວ່າ ຖ້າວ່າເຮົາເບິ່ງໃນສິ່ງເຫຼົ່ານັ້ນ ແລະ ເຮົາເບິ່ງວ່າຄົນທີ່ຢູ່ໃນເບື້ອງການສົນທະນາທີ່ພະເຢຊູຄຣິດກຳລັງສອນເຂົາເຈົ້າຢູ່ຫັ້ນ ຄົນຢິວຫຼາຍຄົນ ແລະ ຖ້າພະເຢຊູຄຣິດຍົກຕົວຢ່າງຂຶ້ນມາ ເຂົາເຈົ້າຕ້ອງຢາກໄດ້ຄົນຢິວ ຄົນຊົນຊາດອິດສະຣາແອນ ເປັນຮີໂຣໃນເລື່ອງນີ້. ແຕ່ພະເຢຊູຄຣິດໄປຍົກເອົາຊາວສະມາເຣຍ ແລະ ຊາວສະມາເຣຍແມ່ນໃຜ? ຊາວສະມາເຣຍແມ່ນ ເຂົາບໍ່ຖືກັນ ເຂົາເປັນອັນນັ້ນ ເຂົາຖືວ່າພວກຊາວສະມາເຣຍນີ້ນະ ເປັນຄົນຊອດ ເປັນຢິວຊອດ ແລະ ພວກນີ້ ພວກນີ້ເຂົາຖືວ່າເປັນຄົນທໍລະຍົດຕໍ່ພັນທະສັນຍາຂອງພະເຈົ້າ. ເຂົາບໍ່ນະມັດສະການພະເຈົ້າ. ເຂົາຖືວ່າເປັນອັນນັ້ນ ເຂົາຖືວ່າພວກນີ້ບໍ່ສອດຄ່ອງ ເຂົາບໍ່ສະອາດ ເຂົາລັງກຽດ ເຫັນບໍ່? ແຕ່ເຖິງຢ່າງໃດກໍຕາມ ການບິດເບືອນຄວາມຈິງນັ້ນ ແຕ່ວ່າມັນເປັນກຸນແຈໜຶ່ງທີ່ສຳຄັນຂອງພະເຢຊູຄຣິດທີ່ຈະສອນກ່ຽວກັບຄວາມຮັກພະເຈົ້າ ແລະ ການຮັກຄົນອື່ນ, ການຮັກພະເຈົ້າກັບຮັກຄົນອື່ນ. ທຳບັນດິດໄດ້ບອກເປັນໃນໆວ່າ ບາງຄົນທີ່ລາວຖືວ່າຄົນທີ່ບໍ່ແມ່ນເພື່ອນບ້ານ ເປັນບໍ່ແມ່ນເພື່ອນບ້ານ ແລະ ຍ້ອນເຫດນັ້ນ ລາວເຊື່ອວ່າລາວບໍ່ຈຳເປັນທີ່ຈະຮັກເຂົາ. ຄຳອະທິບາຍຂອງພະເຢຊູຄຣິດກ່ຽວກັບຄວາມເມດຕາຂອງຊາວສະມາເຣຍ ແມ່ນເປັນຕົວຢ່າງທີ່ດີ. ຊາວສະມາເຣຍລາວໄດ້ເຮັດເກີນກວ່າ ລາວໄດ້ໄປ extra mile ໃນທີ່ນີ້. ເຫັນບໍ່? ເຄີຍໄດ້ຍິນບໍ່ພະຄຳຕອນໜຶ່ງທີ່ພະເຢຊູຄຣິດບອກ ທີ່ພະເຢຊູຄຣິດເວົ້ານະ? ຖ້າຄົນເຂົາຂໍເຮົາໃຫ້ເດີນທາງຮ່ວມທາງເຂົາໄມໜຶ່ງ ໃຫ້ເຮົາໄປ 2 ໄມ. ເຮົາເຫັນສະມາເຣຍເຮັດໃນຕອນນີ້ ລາວເຮັດເກີນຄວາມເປັນຫ່ວງພະເຢຊູຄຣິດ. ເປັນຫຍັງພະເຢຊູຄຣິດຈຶ່ງຍົກເລື່ອງນີ້ຂຶ້ນມາ ໄດ້ມາສອນອັນນັ້ນ ນັກທຳຜູ້ນັ້ນ? ຍ້ອນພະເຢຊູຄຣິດຮັກລາວ, ພະເຢຊູຄຣິດຈຶ່ງສະແດງຄວາມເມດຕາທີ່ແທ້ຈິງໃຫ້ເຫັນ. ພະອົງໄດ້ເຫັນເລື່ອງທີ່ໜ້າເສົ້າໃຈຂອງຄົນນີ້ທີ່ກຳລັງຖືກຕົວເອງກັກຂັງຢູ່ ແລະ ພະອົງໄດ້ຫາວິທີທາງຢຽວຢາ ດູແລຮັກສາຈິດໃຈຂອງຄົນນີ້, ຈິດວິນຍານຂອງຄົນນີ້. ຮູ້ບໍ່? ສິ່ງທີ່ລາວເຮັດນະ ມັນສ້າງຄວາມວ່າງເປົ່າໃຫ້ກັບຕົນເອງ. ບາງຄັ້ງພີ່ນ້ອງ ເຮົາເປັນຄຣິສຕຽນທີ່ເຫັນແກ່ໂຕ. ຖ້າເຮົາມອງເບິ່ງຄຣິສຕະຈັກທີ່ຢູ່ນ້ອຍໆ ທີ່ຢູ່ອ້ອມຂ້າງເຮົາເປັນຄຣິສຕະຈັກໃຫຍ່ ເຮົາກໍເບິ່ງວ່າ ໂອ້ ເຂົາເຈົ້າມີຄົນສ່ຳນັ້ນເນາະ. ແທນທີ່ເຮົາຈະໜູນໃຈ ໃຫ້ກຳລັງໃຈ ຈິດໃຈເຂົາເຈົ້າໜູນໃຈ, ແຕ່ເວລາເຮົາເບິ່ງ ເຮົາອວດອ້າງສະມັດຕະພາບທີ່ຄຣິສຕະຈັກຂອງພວກເຮົາມີ. ພີ່ນ້ອງ ຢ່າເຮັດແນວນັ້ນ. ເຮົາເຫັນບໍ່? ພະເຢຊູຄຣິດຢຽວຢາລາວ ໃຫ້ລາວກັບຄືນມາສູ່ການສະພາບ ເຮັດໃຫ້ຊີວິດຈິດໃຈຂອງລາວກັບມາຢູ່ໃນສະພາບເດີມ. ສະນັ້ນ ຄຳອຸປະມາຕົວນີ້ ມັນບໍ່ເປັນພຽງແຕ່ເປັນຄຳອຸປະມາເທົ່ານັ້ນ, ມັນເປັນຫຼັກການນຳໃຊ້ໃນຊີວິດຈິງຂອງຄຣິສຕຽນ ໃນການດູແລຊີວິດຈິດວິນຍານຂອງຕົນເອງ. ໃຫ້ເຮົາສຳຫຼວດຕົວເອງວ່າ ເມື່ອເຮົາອ່ານ ເຮົາເປັນຜູ້ໃດຢູ່ໃນຫັ້ນ? ເຮົາເປັນຄຣິສຕຽນຢູ່ ແຕ່ເຮົາກາຍເປັນຟາຣິຊາຍບໍ່ຮູ້ສຶກໂຕບໍ? ຫຼືເຮົາເປັນສາມາເຣຍ? ພີ່ນ້ອງ ເຮົາເຫັນຊາວມາເຣຍ ລາວຮັກຄົນອື່ນ ແລະ ເລື່ອງການຮັກຄົນອື່ນນັ້ນ ມັນກໍບໍ່ແມ່ນເລື່ອງງ່າຍ. ໃຫ້ພວກເຮົາມາສຳຫຼວດເບິ່ງສິ່ງທີ່ລາວເຮັດ ສິ່ງທີ່ລາວເຮັດ ສິ່ງທີ່ລາວເສຍສະຫຼະໃຫ້ກັບຄົນນັ້ນເປັນຫຍັງ? ອັນທີໜຶ່ງ ການຮັກສາຊ່ວຍເຫຼືອຊາຍຄົນນັ້ນ ໄດ້ເຮັດໃຫ້ ລາວໄດ້ຮັກສາແຜ ລາວມີແຜນການໃນການເດີນທາງຂອງລາວແມ່ນບໍ່? ແລ້ວມັນມີຫຍັງເກີດຂຶ້ນ? ມັນເຮັດໃຫ້ການເດີນທາງຂອງລາວຊັກຊ້າລົງ. ແທນທີ່ລາວຈະໄປຮອດທີ່ຈຸດໝາຍ, ແຕ່ລາວຕ້ອງໄດ້ສະຫຼະເວລາຂອງການເດີນທາງຂອງລາວ ກັບມາດູແລຄົນທີ່ບາດເຈັບຄົນນັ້ນ ທີ່ລົງມາຈາກການາ ທີ່ຈະເດີນໄປເຢຣິໂກນັ້ນ. ອັນທີສອງ ສິ່ງທີ່ຟາຣິຊາຍບໍ່ຢາກເຮັດ ບໍ່ຢາກແຕະຕ້ອງ ຄືເວລາຊາວສະມາເຣຍຄົນນີ້ພັນບາດແຜໃຫ້ກັບຄົນ ມັນຈະເຮັດຈັ່ງໃດ? ເຮົາອາດຈະແຕະຕ້ອງເລືອດ ແມ່ນບໍ່? ມັນບໍ່ແມ່ນເລື່ອງງ່າຍກັບເຂົາເຈົ້າ. ແຕ່ຊາວສະມາເຣຍຄົນນີ້ໄດ້ເຮັດຫຍັງ? ໄດ້ພັນບາດແຜ ແລະ ໃຊ້ນ້ຳມັນ ແລະ ເຫຼົ້າແວງຂອງລາວ ເພື່ອປິ່ນປົວຊາຍຄົນນັ້ນ. ອັນທີສາມ ຊາວສະມາເຣຍຄົນນີ້ເຮັດຫຍັງ? ລາວໄດ້ຄ້າງຄືນຢູ່ທີ່ໂຮງແຮມນັ້ນ ເພື່ອຫຍັງ? ເພື່ອເຝົ້າເບິ່ງອາການ ແລະ ດູແລຊາຍຄົນນັ້ນທີ່ບາດເຈັບນັ້ນ. ລາວຢຸດພັກການເດີນທາງໄວ້ ແມ່ນບໍ່? ຄອຍເຝົ້າເບິ່ງອາການຂອງຜູ້ນີ້ ວ່າລາວປອດໄພບໍ່ ລາວຈຶ່ງຈະໄປຕໍ່. ແລະ ອັນທີສີ່ ຊາວສະມາເຣຍນີ້ເຮັດຫຍັງ? ລາວໄດ້ເສຍສະຫຼະຊັບຂອງລາວໃນການໃຊ້ຈ່າຍ. ລາວໃຊ້ເງິນ 2 ເດນາຣີໂອນ ໃຫ້ກັບເຈົ້າຂອງໂຮງແຮມນັ້ນ ໄດ້ດູແລຄົນນີ້ 2 ອາທິດ. ຖ້າວ່າມັນບໍ່ພຽງພໍກັບຄວາມຕ້ອງການ, ຖ້າວ່າເຈົ້າຂອງໂຮງແຮມນັ້ນໄດ້ຈ່າຍເກີນໄປ, ເວລາລາວກັບມາ, ລາວເຕັມໃຈທີ່ຈະຈ່າຍຄືນໃຫ້. ນີ້ຄືການທຸ່ມເທທີ່ຊາວສະມາເຣຍໃຫ້. ນີ້ຄືຄວາມແຜ່ເມດຕາ. ແລ້ວເຫັນໃນຕອນທ້າຍຂອງຄຳອຸປະມາ, ພະເຢຊູຄຣິດຖາມວ່າ, ສາມຄົນນັ້ນ ເຈົ້າຄິດວ່າແມ່ນໃຜເປັນເພື່ອນບ້ານຂອງຊາຍຄົນນັ້ນ? ພະເຢຊູຄຣິດໄດ້ຖາມຄຳຖາມ ແລະ ປ່ຽນມັນເປັນຄຳຖາມທີ່ວ່າ, ໃນສາມ ເຈົ້າເອງເດ ເປັນເພື່ອນບ້ານຂອງຊາຍຄົນນັ້ນບໍ່? ແຕ່ພະເຢຊູຄຣິດບໍ່ໄດ້ຖາມໂດຍຕົງ, ຖາມວ່າໃນສາມຄົນນີ້ແມ່ນໃຜ? ແຕ່ພະເຢຊູຄຣິດບອກ ແມ່ນບໍ່? ເມື່ອລາວຕອບມາແລ້ວ, ຈົ່ງໄປເຮັດຢ່າງນັ້ນ. ຫຼາຍຄັ້ງທີ່ຄຣິສຕຽນໂສເຫຼກັນ, ເຮົາເຫັນທຸກຂໍ້ທີ່ພະເຢຊູຄຣິດບອກ, ບໍ່ເຄີຍບອກວ່າ ຢ່າເຮັດອັນນັ້ນເດີ, ຢ່າເຮັດອັນນີ້ເດີ, ແຕ່ບອກໃຫ້ເຮົາໄປເຮັດ, ເຮັດໃນສິ່ງທີ່ດີໆທັງນັ້ນທີ່ເພິ່ນບອກ. ແຕ່ເປັນຫຍັງພວກເຮົາບໍ່ເຮັດ? ຄຳຖາມເຂົາເຈົ້າຖາມກັນ, ແຕ່ເປັນຫຍັງພວກເຮົາບໍ່ເຮັດ? ພວກເຮົາເຄີຍຢູ່ໃນຮີດຄອງທຳນອງສາສະໜາເດີມຂອງພວກເຮົາ, ເພິ່ນຫ້າມຂໍ້ນັ້ນ ຫ້າມຂໍ້ນີ້, ຢ່າເຮັດຈັ່ງຊີ້, ຢ່ານັ້ນ ອັນນັ້ນ, ຢ່າມຸສາ, ຢ່າກິນເຫຼົ້າ, ຢ່າຕົວະ, ຢ່າຫຼິ້ນຊູ້ຊູເມຍທ່ານ. ແຕ່ເປັນຫຍັງເຮົາກັບໄປເຮັດ? ກໍຍ້ອນວ່າເຮົາບໍ່ຮູ້ຈັກພະເຈົ້າ. ແຕ່ວ່າເມື່ອເຮົາຮູ້ຈັກພະເຈົ້າແລ້ວ, ເຮົາຢາກເຮັດສິ່ງທີ່ດີໆ ທີ່ພະເຈົ້າບອກໃຫ້ເຮົາເຮັດສິ່ງທີ່ດີໆ. ນັ້ນເຮົາຈຶ່ງເຫັນວ່າຄວາມເມດຕາທີ່ມັນເກີດຂຶ້ນ ທີ່ວ່າເຮົາຈະຕ້ອງເຮັດ. ພີ່ນ້ອງທີ່ຮັກ, ການທີ່ພວກເຮົາຈະຮັກຄົນອື່ນ, ພວກເຮົາອາດຈະຕ້ອງຢຸດຢູ່ກັບຄວາມຫຍຸ້ງຍາກຂອງຊີວິດຂອງພວກເຮົາ, ເພື່ອພວກເຮົາຈະສາມາດໃຫ້ຕອບສະໜອງຄວາມຕ້ອງການຂອງຄົນອື່ນ. ມັນອາດຈະຕ້ອງເຮັດໃຫ້ເຮົາເສຍສະຫຼະ. ພວກເຮົາອາດຈະໄດ້ເສຍສະຫຼະເວລາຂອງພວກເຮົາ, ແຕ່ເປັນຫຍັງເຮົາຈຶ່ງເຮັດ? ເພາະວ່າພວກເຮົາຖືກເອີ້ນໃຫ້ເຮັດສິ່ງນັ້ນ, ຄືພະເຈົ້າໃຫ້ເຮົາຮັກພະເຈົ້າ ແລະ ຮັກຄົນອື່ນ, ໃຫ້ເຮົາຮັກພະເຈົ້າດ້ວຍສຸດຈິດສຸດໃຈ, ສຸດກຳລັງຄວາມຄິດຂອງພວກເຮົາ ແລະ ຮັກພະເຈົ້າ ແລະ ຮັກເພື່ອນບ້ານເໝືອນຮັກຕົນເອງ. ຖ້າເຮົາຮັກພະເຈົ້າ, ເຮົາເຫັນຄວາມຮັກຄວາມເມດຕາຂອງພະເຈົ້າທີ່ມີຕໍ່ເຮົາ, ເຮົາສົ່ງຄວາມຮັກຄວາມເມດຕາຂອງເຮົາຕໍ່ຄົນອື່ນທີ່ຍັງບໍ່ໄດ້ຮູ້ຈັກກັບອົງພະເຢຊູຄຣິດ, ບອກເຂົາເຈົ້າເຖິງເລື່ອງຂອງພະເຢຊູຄຣິດ. ເຖິງແມ່ນວ່າເຂົາເຈົ້າຈະປະຕິເສດ, ພະເຢຊູຄຣິດຈະຢ່າໃສ່ໃຈໃນສິ່ງທີ່ເຂົາປະຕິເສດເຮົາ, ແຕ່ສັກວັນໜຶ່ງ ເຮົາຂອບຄຸນທີ່ພະເຢຊູຄຣິດບອກ ສັກວັນໜຶ່ງ ຂໍໃຫ້ພະເຈົ້າໄດ້ທຳກິດໃນໂຕຂອງຄົນນັ້ນ ແລະ ເຮົາກໍຈະບອກກັບພະເຈົ້າວ່າ ສັກວັນໜຶ່ງ ຂ້ານ້ອຍຈະໄດ້ປະສົບຜົນສຳເລັດ, ຈະເຫັນຊາຍຄົນນັ້ນມາທີ່ວິຫານຂອງພວກເຮົາ, ໃຫ້ເຮົາໄດ້ຊ່ວຍເຫຼືອລາວ, ໃຫ້ເຮົາໄດ້ນຳພາລາວໃຫ້ຮູ້ຈັກກັບພະອົງຫຼາຍຍິ່ງຂຶ້ນ, ເພື່ອລາວຈະເປັນພອນກັບຄົນອື່ນ. ພີ່ນ້ອງທີ່ຮັກ, ໃຫ້ເຮົາສະແດງຄວາມຮັກ, ຄວາມເມດຕາຂອງອົງພະເຢຊູຄຣິດຕໍ່ຄົນອື່ນ ດ້ວຍສຸດໃຈຂອງພວກເຮົາ ເທົ່າທີ່ເຮົາຮັກພະເຈົ້າ. ຂໍພະເຈົ້າອວຍພະພອນ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງສຳລັບພະຄຳໃນວັນນີ້ ທີ່ພະອົງໄດ້ຊົງເຍີງໃຫ້ໝູ່ຂ້ານ້ອຍໄດ້ເຫັນ ແລະ ກໍໃຫ້ໝູ່ຂ້ານ້ອຍໄດ້ຕຶກຕອງ ແລະ ຝຶກຝົນຕົວເອງ ເພື່ອທີ່ຈະນຳໃຊ້ສິ່ງເຫຼົ່ານີ້ໃຫ້ເປັນປະໂຫຍດໃນທາງຂອງພະອົງເຈົ້າ. ສະນັ້ນ ໝູ່ຂ້ານ້ອຍເອງຈຶ່ງຂໍອ້ອນວອນຕໍ່ພະອົງ, ຂໍພະອົງຊົງໂປດນຳພາໝູ່ຂ້ານ້ອຍດ້ວຍເຖີດ. ພະບິດາເຈົ້າຂ້າ, ໃນວັນນີ້ໝູ່ຂ້ານ້ອຍໄດ້ສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງຊົງສະຖິດຢູ່ນຳໝູ່ຂ້ານ້ອຍ ໃນການທຳມາຫາກິນຂອງໝູ່ຂ້ານ້ອຍໃນອາທິດຕໍ່ໄປ. ບໍ່ວ່າໝູ່ຂ້ານ້ອຍຈະເຮັດຢ່າງໃດ, ຈະກະທຳສິ່ງໃດກໍຕາມ, ຂໍໃຫ້ທຸກສິ່ງຢ່າງນັ້ນເກີດຜົນດີ ແລະ ມີຜົນກຳໄລມາກມາຍ. ສະນັ້ນ ແລະ ກໍຂໍໃຫ້ພະອົງຊົງໂປດປະທານໂອກາດເວລາໃຫ້ໝູ່ຂ້ານ້ອຍໄດ້ເຂົ້າມານະມັດສະການພະອົງເຈົ້າອີກເຊັ່ນເຄີຍໃນອາທິດຕໍ່ໄປ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນ ແລະ ກາບທູນຕໍ່ພະອົງເຈົ້າດ້ວຍຄວາມເຊື່ອ ໂດຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ.